ທຣິບການເດີນທາງ ຕັ້ງແຕ່ອອກຈາກບ້ານມາ ມື້ຂີ່ລົດຕູ້ ແມ່ນຖ້າຂີ່ລົດຕູ້ຮອດ 1 ໂມງ ຈົນໄດ້ຣີຟັນປີ້ລົດໄຟຖ້ຽວທຳອິດ ແລ້ວກໍມາຊື້ປີ້ຖ້ຽວທີສອງ. ຫຼັງຈາກຂີ່ລົດຕູ້ມາຮອດກໍເປັນເວລາ 5 ໂມງປາຍເກືອບເຄິ່ງ, ລໍຖ້າປະມານ 30 ນາທີກໍຊິໄດ້ອອກລົດ. ຫຼັງຈາກອອກລົດ ລົດກໍແລ່ນມາ ເມື່ອມາຮອດສະຖານີວັງວຽງ ອອກຈາກສະຖານີວັງວຽງມາ ຝົນສະຫວັດຕົກ ຝົນຕົກອີກໝົດແລ້ວບັດນີ້. ຫຼັງຈາກຝົນຕົກແລ້ວກໍເຮັດໃຫ້ລົດໄຟນີ້ມີການແລ່ນຊ້າລົງ ຈາກປົກກະຕິນີ້ແລ່ນຄວາມໄວລະດັບ 150 160 ກິໂລແມັດຕໍ່ຊົ່ວໂມງ. ຫຼັງຈາກມີພາຍຸຝົນເຂົ້າມາ ກໍເລີຍເຮັດໃຫ້ລົດໄຟເຮົານີ້ແລ່ນຊ້າລົງກວ່າປົກກະຕິຫຼາຍ. ເຊິ່ງຄວາມໄວທີ່ລົດໄຟແລ່ນຂະນະມີພາຍຸນີ້ ມີພຽງແຕ່ ປະມານ 40 ກິໂລແມັດຕໍ່ຊົ່ວໂມງ ກໍເລີຍເຮັດໃຫ້ລົດໄຟຫຼ້າ. ມາຮອດສະໜາມບິນຕັ້ງແຕ່ຕອນ 5 ໂມງ ມາຖ້າສະໜາມບິນໄດ້ 7 ຊົ່ວໂມງ ຈົນຖ້າຢູ່ກໍບໍ່ເຫັນຫຍັງ ຍ່າງເວີນໄປເວີນມາ ຂີ່ຄັນໄດ ຍ່າງໄປຍ່າງມາກໍເລີ່ມເມື່ອຍ ໄປເອົາຫຼັບໄປເອົານອນ. ຖ້າໄປຖ້າມາຜ່ານໄປ 2-3 ຊົ່ວໂມງ. ຫຼັງຈາກຖ້າໄປ 4-5 ຊົ່ວໂມງ ກໍໄດ້ເວລາເຊັກອິນ. ຫຼັງຈາກໂຫຼດກະເປົາເຂົ້າກ່ອງເຄື່ອງຢູ່ທາງດ້ານລຸ່ມ ແລ້ວກໍຂຶ້ນມາເຊັກອິນຢູ່ທາງດ້ານເທິງ. ຕອນນີ້ມາຮອດຂັ້ນຕອນການກວດກະເປົາທີ່ຈະເອົາຂຶ້ນຍົນ ບັກຫຼາຍໆ ເຂົ້າຫ້ອງມາລໍຖ້າຢູ່ບ່ອນທີ່ຈະອອກໄປເຂົ້າເຮືອບິນ. ບໍ່ຮອດ 5 ນາທີ ມີໂອເປີເຣເຕີປະກາດຊື່ໃຫ້ລົງໄປເບິ່ງກະເປົາ. ລົງໄປແລ້ວບໍ່ແມ່ນກະເປົາເຮົາບາດນີ້ ເປັນກະເປົາຜູ້ອື່ນ. ຫຼັງຈາກໄປເບິ່ງກະເປົາຜູ້ອື່ນມາແລ້ວກໍຖ້າຈົນຮອດ 12 ໂມງ ມີການດີເລອີກ 10 ນາທີ ກໍເລີຍໄດ້ຖ້າຍົນດີເລ 10 ນາທີ. ຫຼັງຈາກນັ້ນຈຶ່ງຊິມາຂຶ້ນສູ່ຍົນ. ຫຼັງຈາກຍົນບິນຂຶ້ນໄດ້ຊົ່ວໂມງກວ່າ ກໍບິນມາພົບກັບປະເທດຫຍັງກໍບໍ່ຮູ້ເນາະ. ຫຼັງຈາກຜ່ານໄປຫຼາຍຊົ່ວໂມງເຕີບ ເຮົາກໍໃກ້ຊິຮອດສະໜາມບິນອິນຊອນແລ້ວ. ຂະນະນີ້ເຮືອບິນກໍເລີ່ມທີ່ຈະໄຕ່ລະດັບລົງຈາກຄວາມສູງ. ສະໜາມບິນໃກ້ຈະລົງຈອດ ກໍຊ່ວງນີ້ເປັນຊ່ວງທີ່ເຈັບຫູທີ່ສຸດ ຫຼັງຈາກເຮືອບິນໄຕ່ລະດັບຈາກຄວາມສູງລົງມາ ເຮັດໃຫ້ຄວາມດັນຢູ່ໃນເຄື່ອງບິນກະທົບຕໍ່ຮ່າງກາຍເຮົາຫຼາຍຂຶ້ນ ເຮັດໃຫ້ມີການເຈັບຫູ ແລ້ວກໍເຈັບເສັ້ນປະສາດ ເຈັບແກ້ວຫູ. ຫຼັງຈາກຍົນລົງຈອດກໍມາຖ້າເຊັກອິນ ບາງຄົນນີ້ ໂອ້ ຄວາມຫຼາຍ ຍາວມາຮອດ ຖ້າເຊັກອິນເກືອບເປັນຊົ່ວໂມງ ຢືນຢູ່ຫັ້ນ. ຈາກເດີນທາງອອກຈາກສະໜາມບິນມາກໍມາຮອດບ່ອນພັກ. ບ່ອນພັກນີ້ເປັນໂຮງແຮມຊັ້ນນຳຢູ່ໃນເກົາຫຼີ ຢູ່ໃກ້ກັບຍົງຊອນສະເຕຊັນ ເປັນສະຖານີ. ຫຼັງຈາກມາຮອດໂຮງແຮມແລ້ວກໍເຊັກອິນ ແລ້ວກໍບັດນີ້ເພິ່ນຊິພາໄປກິນເຂົ້າເນາະ ຢູ່ສະຖານີຍົງຊອນ ໃກ້ໆກັບໂຮງແຮມບ້ານພັກນີ້ ແຕ່ກໍຍ່າງໄກໜ້ອຍໜຶ່ງ. ທາງທີ່ຍ່າງກໍຊິເປັນລັກສະນະວົງແນວນີ້ເນາະ. ພາກເດີໂມເຂົ້າໄປ ແລ້ວກໍຊິໄປກິນເຂົ້າຢູ່ຊັ້ນ 7 ຂອງບ່ອນກິນເຂົ້າດັ່ງກ່າວນີ້. ທາງກໍຈະຄ່ອນຂ້າງໄດ້ສະຫຼັບຊັບຊ້ອນແດ່ໜ້ອຍໜຶ່ງເນາະ ມີການໂຄ້ງຊ້າຍໂຄ້ງຂວາ ແຍກຊ້າຍແຍກຂວາ ແຕ່ກໍມັນກໍຊິມີປ້າຍບອກທາງໄປແຕ່ລະບ່ອນ. ທາງເກົາຫຼີເພິ່ນກໍຂຸ້ນຂ້ຽວເນາະ ເພາະວ່າບໍ່ໄດ້ກິນເຂົ້າຕັ້ງແຕ່ລົງຍົນມາພຸ້ນ. ຮອດກໍຊິເປັນອາຫານທີ່ທາງເກົາຫຼີເພິ່ນສັ່ງມາໃຫ້ກິນໃນຄາບຕອນສວຍເນາະ ກໍຊິມີປະມານນີ້ ກໍຊິເປັນເຂົ້າໜ້ອຍໆໜຶ່ງ ແລ້ວກໍອາຫານຫຼັກທີ່ຂາດບໍ່ໄດ້ກໍກິມຈິເນາະ. ຈາກກິນເຂົ້າສວຍແລ້ວກໍຊິກັບມາບ່ອນພັກເນາະ ເຮົາຊິພັກຢູ່ຊັ້ນທີ 27 ພີ່ນ້ອງ ຂອງໂຮງແຮມ. ອັນນີ້ເປັນວິວບັນຍາກາດທີ່ຖ່າຍລົງມາຈາກຫ້ອງພັກ ກໍຊິເຫັນທົ່ວເມືອງໂຊລຢູ່ໃນເກົາຫຼີ ໂຊນເກົາຫຼີເລີຍເນາະ. ກໍຊິມີປະມານນີ້ ເພິ່ນກໍຊິມີຕຶກອາຄານສະຖານທີ່ທີ່ເປັນຕຶກສູງ ສ່ວນຫຼາຍກໍຊິເປັນແບບນີ້. ອັນນີ້ເປັນເມືອງຫຼັກ ເມືອງເອກ ທີ່ຢູ່ໃນເກົາຫຼີເພິ່ນ. ສ່ວນ EP ນີ້ກໍຊິຂໍຈົບໄວ້ເນາະ ສ່ຳນີ້ກ່ອນ ແລ້ວກໍຕິດຕາມກັນຢູ່ໃນ EP ຕໍ່ໄປ.